ສະບາຍດີຄົນ ສະບາຍດີຍາມເຊົ້າມື້ນີ້ເນາະ ເຮົາຊິມາເຮັດເມນູແກງໄກ່ເນາະມື້ນີ້ ແຕ່ວ່າຂັ້ນຕອນເຮົາຕ້ອງເອົາເຄື່ອງປຸງກ່ອນເນາະ ສະໝຸນໄພກ່ອນເນາະ ຕິດຕາມໄປນຳກັນ FC ກໍຊິມາໃສ່ຂ່າກ່ອນ ຫົວຕະໄຄນີ້ ຫຼືວ່າຫົວສີໄຄເນາະ ເຮັດເມນູແຊບໆມື້ນີ້ເນາະ. ກ່ອນຕົ້ມເຮົາກໍມາເຮັດໃສ່ເຄື່ອງເທດມັນກ່ອນເນາະທຸກຄົນເນາະ ໃສ່ກະກຽມເຄື່ອງປຸງກ່ອນ ຈັກໜ້ອຍຊິໃສ່ໄປເລີຍ ໂຕນີ້ກໍໄດ້ ເຮົາຊິມາຕຳໂຕນີ້ເນາະ ນີ້ ໂອ້ ລົງຕະຫຼາດນີ້ລືມບັກເຜັດແດ່ນີ້ ເຜັດເບິດເລີຍເດ້ນີ້ ຍັງຢູ່ບໍ່ ໂອ້ ຍັງຢູ່ ໜຶ່ງໜ່ວຍ ສອງໜ່ວຍ ສີ່ໜ່ວຍ ຫ້າໜ່ວຍ ສອງໜ່ວຍກັບສາມ ໜ່ວຍໄປເລີຍເນາະ ນີ້ ຫຼາຍເດ້ເມນູເຄື່ອງປຸງເນາະ ຜັກນາງເລີດເນາະ ໃສ່ລົງໄປຕຳບາດດຽວເລີຍເນາະ. ລົບໄປເລີຍ ນີ້ ຮຽບຮ້ອຍ ເຄື່ອງປຸງເນາະ ນີ້ເນາະທຸກຄົນ ນີ້ ເຮົາໄດ້ໄກ່ມານີ້ເນາະ ຊື້ຢູ່ຕະຫຼາດມາເນາະ ໂຕລະແສນເດ້ນີ້ ນີ້ FC ເນາະ ໂອ້ ໂຕລະແສນກີບເນາະ ແພງເຕີບເນາະ ຕັບເນາະ ແຊບນຳກັນໂລດທຸກຄົນ. ໄກ່ ແກງໄກ່ ເນາະ ເຮົາຊິມາກິນໂຕນີ້ກ່ອນມື້ນີ້ເນາະ ດຽວເຮົາໄປລ້າງ ດຽວເອົາລົງໝໍ້ເນາະ. ຈວດ ນີ້ເນາະ ເຫັນບໍ່ ໝໍ້ພົດເຮົາກໍຊິເອົາລົງເລີຍບາດ ໄປເລີຍ. ຜັກທີ່ກຽມໄວ້ເນາະ ມີຫອມຊອຍ ແລ້ວກໍຜັກນາງຕູ ແລ້ວກໍມີເສັ້ນລ່ອນ ເຮົາຊິມາໃສ່ ແຕ່ກ່ອນເຮົາຈະໄປປຸງກ່ອນເນາະ ຊີມກ່ອນ. ປາຫຼ້າລົງໄປເນາະ. ພໍ່ໃຫຍ່ຊູ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍ. ໃສ່ສ່ຳນັ້ນພໍ ໜຶ່ງທັບພີກ່ອນ. ອັນນີ້ເນາະ. ຍັງສີຈາງໆຢູ່. ມາເບິ່ງວ່າເພິ່ນເປື່ອຍແລ້ວບໍ່ເນາະ. ຖ້າເປື່ອຍເຮົາກໍຈັດການເພິ່ນເລີຍເນາະ. ເປື່ອຍແລ້ວເນາະທຸກຄົນເນາະ. ໃສ່ຫຼອດ ເສັ້ນຫຼອດລົງໄປ ໃສ່ພ້ອມກັນເລີຍ ຫອມຜັກນາງຕູລົງໄປ. ປິດວຽນກ່ອນ. ເບິ່ງບາດ. ໂອ້ ແຊບເລີຍທຸກຄົນເນາະ. ເອົາ ໄດ້ກຽມຮັບປະທານອາຫານນຳກັນເລີຍເນາະ ກຽມເສີບ. ມາ ມາ ເອັຟຊີ ກິນເຂົ້າເຊົ້ານຳກັນ ແກງໄກ່ແຊບໆ. ມາເດີ ມາເດີ. ໂທລະສັບໃຜ? ເຂົາເອົາມາຫົວ. ຍັງແຊບ. ໂອ້. ບາຍບາຍ ຝາກກົດໄລກົດແຊເດີ.